ບໍ່ເຄີຍກິນເດີ. ສະບາຍດີພີ່ນ້ອງ ທັກທາຍສະບາຍດີຍາມແລງຄ່ະພີ່ນ້ອງ ບັນຍາກາດດີໆ. ບາງຢ່າງນີ້ຟ້າຮ້ອງຟ້າແຕກຢູ່ເດ້ ຫາກຝົນບໍ່ມາຊ້ຳ ຝົນບໍ່ມາຊ້ຳ. ບັດນີ້ເຮົາກໍເລີຍພາກັນແຕກສວດໆຢູ່ໃນເຮືອນນ້ອງດາວ ພາກັນມາມ້ຽນເຮືອນພີ່ນ້ອງ. ສ້າງປວດຂີ້ ເພິ່ນຢ່າອັນນັ້ນດອກ ລອງຫ້ອງນ້ຳໄມ້ຕະຫຼອດ. ເພິ່ນລອງຕະຫຼອດ ເພິ່ນເຮັດແລ້ວເພິ່ນກໍລອງໂລດ. ເຈົ້າເຫີ ສ້າງຫ້ອງນ້ຳເຫີ ເຮັດແລ້ວກໍເຈັບທ້ອງໂລດແຫຼະ. ປີບ ເມື່ອກີ້ນີ້ເທບໄທເກີດອຸບັດຕິເຫດ ເຮັດຄືວືຢູ່ ທັງແຂນທັງມື. ຄືເພິ່ນຜະລິດ ເຫັນບໍ່ ເຫັນບໍ່? ມາສະບາຍດີປ້າລຸງນີ້ໄວໆ ແຕ່ລະຄົນນະໄວ ໆ. ສະບາຍດີປ້າລຸງ. ເທບໄທໜຶ່ງ ແລ້ວກໍໃຜອີກ ນ້ອງອິງ ເຮັດປຶກຊຶກຢູ່ແທ້. ອີນາຍອິງ ສະບາຍດີປ້າລຸງ ລູກຫຼາຍໄວ. ສະບາຍດີປ້າລຸງ. ເອີ ໄອໂນ ອັນນີ້ ແລ້ວມີຜູ້ໃດອີກ ຜູ້ໃດອີກ ນ້ອງດາວ ຄືຫຼາຍຄົນແທ້. ໃຜກໍອັນນີ້ ເຖົ້າເອັດ ລູກລຸງຂາວ ພີ່ນ້ອງ ມີແຕ່ຜູ້ຫຼໍ່ໆ. ແລ້ວກະນ້ອງອິງ ນ້ອງອິງກັບນ້ອງມະນາວ ໃຊ່ ໄອບໍ່ອັນນັ້ນນະ ໄອ ນ້ອງໄອ. ອູ້ ຕັ້ງແຕ່ນີ້ກະໝູ່ບ້ານໜຶ່ງແຫຼະພີ່ນ້ອງເອີຍ ຕັ້ງແຕ່ເດັກໆນີ້ກະໄດ້. ໂອ້ ເອົາຄືກັນ. ຢາກນອນ ທັນໄດ້ແລ້ວວຽກ ຫາກໍມາເຮັດວຽກ ບັດຢາກນອນລະບາດນີ້. ໄອເທບ ໄອໂນ ໂນເອີຍ ມານີ້. ໂອ້ຍ ແລ້ວຊິບໍ່ແລ້ວວຽກແລ້ວງານ. ເບິ່ງ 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 ເອົາລ່າງແລ້ວເອົາລົດໄຖແບບເຂົາບໍ່ມີເຮືອນເດ້ ເຂົາປູກຕົວໜຶ່ງມາໄວ້ໜ້າບ້ານ. ເບິ່ງ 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 ໄປດູ ອັດປູມານັ້ນແລ້ວ ເອົາໄມ້ມາປູຕໍ່ເດີ ເດີເຖົ້າ. ເບິ່ງ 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 ເອົາໄມ້ກໍພາດລົງເມືອແລ້ວ. ຮະ ມີໄມ້ກົບພາຢູ່. ເອົາໄມ້ມຶງກໍໄປອັນນີ້ຊັ້ນ. ເອີຍ ມັນກໍບໍ່ງາມເດ້ ແຕ່ໄມ້ໄປບ້ານໄມ້ເຮົາບໍ່ຮູ້ຢາກ. ເອີ ຊັ້ນກໍໄມ້ ເອີ ໄມ້ໄປບ້ານເຮົານັ້ນ ເອົາມາໄວ້ຫຼັງນີ້ກໍໄດ້ ຕູບນະນາງ ຕູບລຸງຊິເອົາໃຫ້ໜຶ່ງ. ເອີ ນີ້ ດຽວ ມີເວລາບໍ່ ມາປັບດິນຕົວນີ້ ທາງນີ້ນະ ດຽວ ເອີ ກັບດິນຊາຍຫັ້ນເດ້ ດິນຊາຍກໍດຸດໄປໄວ້ຂ້າງມະມ່ວງ. ຊິປັບລົງໃຫ້ມັນພຽງກັນກັບອັນເຮືອນໃຫຍ່ນັ້ນ ພໍດີໂລດ ປັບເອົາໄວ້ເລີຍ. ເອີ ບໍ່ ພໍດີລົດມາແລງນີ້ ເອີ ລົດມາ ໂອເຄ ຄັນໄປທາງນັ້ນກໍເອົາລົງແຈນັ້ນ. ຫາຊ່ອຍກັນແດ່ໝູນະ. ກໍນັ້ນແຫຼະ ຍັງວ່າ ຈັ່ງວ່າຈະມາຖາມນີ້ແຫຼະ ວ່າຢາກເອົາໝູບໍ່? ໝູໂຕລະລ້ານເທົ່າໃດນະ? ໝູກໍໄປເບິ່ງໝ່ອງເຮົາຊື້ຫັ້ນແຫຼະ ຫວ່າງຊື້ນະ ບັກເຈ ເຈົ້າວ່າຫຍັງ ມັນຊິມີບໍ່ ເພິ່ນກໍບໍ່ໄດ້ໂຕລະລ້ານ ແມ່ນາງໄມ້ເພິ່ນຫາໃຫ້ ມັນຊິມີໂຕລະລ້ານ. ອ້າຍມີສາດມ້ວນໜຶ່ງເດ້ ສາດປູກ້ອນກໍໄດ້ ສາດສີນ້ຳຕານນະ ສາດນ້ຳມັນນະເດ້. ເປັນຫຍັງ ດີແລ້ວ. ເອີ ມີ ອ້າຍມີມ້ວນໜຶ່ງເອົາມາ ເອີ ເອົາມາປູໄປແລ້ວ ເອີ ມື້ກຽມ ປູກະເບື້ອງເຮົາຈັ່ງຮື້ເອົາ ຄັນວ່ານະ. ເອີ ຄັນວ່າມັນບໍ່ ມັນເປັນນ້ຳ ເປັນເຫື່ອເປັນໄຄ ເປັນເຫື່ອ ບໍ່ ວ່າໄວ້ ແຕ່ວ່າມັນເປັນສາດ ສາດຢາງມັນມີຊະນິດໜຶ່ງທີ່ມັນບໍ່ເປັນເຫື່ອ. ເອີ ອັນແບບມັນເປັນນ້ຳມັນເປັນ. ເອີ ອັນນີ້ ມັນເລີຍ ແຕ່ວ່າເຮົາຢາກໃຊ້ຊົ່ວຄາວນະ. ເອີ ບໍ່ໄດ້ ເອີ ມື້ງານ ປູສູ່ມື້ງານນີ້ນະ ຄົນມາ ບໍ່ໄດ້ ເຮົາກໍຫ້າມໄວ້ຄືເກົ່າ. ສາດຢາງອັນ ສາດຢາງອັນແບບບາງໆ ມັນເປັນເຫື່ອຢູ່ແລ້ວ. ເປັນ ມີແຕ່ເອົາສາດມືເຮົາກໍໄດ້ ສາດມືກໍມີ ຢາງແບບໜຶ່ງ ເອົາມາປູໃຫ້ຄົນຢູ່ຊື່ໆ ມາຄວັນແລ້ວບັດນີ້ເລີ່ມ ມາໄດ້ ດັນລົງພຸ້ນບໍ່? ເອີ ເພາະວ່າ ດັນຢູ່ນີ້ ເພາະມັນຄືໂລ່ງ ດັນລົງພຸ້ນແລ້ວ ໄປແລ້ວກໍດັນລົງສວນໝາກນາວ ໂຕນີ້ກໍຊິລົງຖົມທໍ່ໂຕນີ້ ຫຼືວ່າ ບໍ່ ໂຕນີ້ ເດັກມັນແກ່ໂຕນີ້ ເພື່ອໄວ້ເນາະ ແກ່ເຮັດກຳແພງກໍເຈື່ອນລົງ ດັນມາທີ່ໂຕນັ້ນ ມັນຈອດຫັ້ນນະ ກະເອົາລົງໄປພຸ້ນ ເພື່ອວ່າເອົາລົງໄປ ດັນຈົນໄດ້ອັນນັ້ນພຽງຄານພຸ້ນບໍ່ນີ້? ເອີ ດັນລົງໃຫ້ມັນສະເໝີກັບໂຕຄານ ສະເໝີກັບ ເອີ ສະເໝີຄານບໍ່? ເພາະວ່າເຮົາບໍ່ໄດ້ເຮັດເປັນພາບ ເອີ ຂອງ ສ່ຳກັນ ໂອເຄ ດັນລົງຫັ້ນເນາະ. ເອີ ດັນລົງຫັ້ນແລ້ວກໍທຸບລົງໄປຫັ້ນ. ໄລຍະນີ້ແຕ່ນັ້ນເດ້ ດູດບໍ່? ເອີ. ພໍດີໃຫ້ມັນຊິມັງໆສາກ່ອນ ມັນປຽກ ໄມ່ໄດ້ຕິດ ໂຕທາງໜ້າກະດັນປັບລົງພຸ້ນບໍ່? ຄືໂຕນີ້ນັ້ນ ແມ່ນຫຍັງ ແມ່ນຫຍັງມາແລ້ວບໍ່? ລົງພຸ້ນ ເອົາເລີຍເນາະ ລົງເລີຍເນາະ. ເພາະວ່າຊິໃຫ້ມັນນັ້ນເລີ່ມໂຕນີ້ມາ. ໄດ້ເງິນຫຼຽງ. ບ້ານຂະຍອງເດີ ນີ້ເຮົາເດ້ເກັບ ຄືຕົວນີ້ຄືກັນນີ້ ຄືຕົວນີ້ກະຄືທຳເລຕົວນີ້ແຫຼະນີ້ ຄືກັນ ຄືດັນລົງໃຫ້ມັນຮອບກັນເລີຍນີ້. ຈົ່ງໄວ້ແຕ່ບ່ອນ ກໍເປັນຜັກ ພື້ນເຮືອນຄົວນີ້. ນີ້ແຫຼະຂອບເຂດມັນກະ ເຂດຕົວນີ້ ຜ່ານນີ້ ສະແດງວ່າຫຼາຍເຕີບດິນນີ້ ວ່າກໍຫຼາຍຢູ່ແລ້ວ. ມາເຮັດຢູ່ພີ້ສະບາຍ ເຮົາເຮັດແລ້ວ ເພາະວ່າຢູ່ນີ້ ມີແຕ່ໄປຫາຖັງນອກນະມາໄວ້ ແຊ່ນ້ຳກ້ອນໄວ້ເອົາ ຫວັງວ່ານີ້ແຫຼະເນາະ. ມັນບໍ່ມີໝ່ອງຢູ່ ຢູ່ເຮືອນນະ ໝູ່ກໍບໍ່ຢາກເມືອເດ້. ບໍ່ຊວນໝູ່ເດ້ ບໍ່ມີໝູ່ ເຮັດໃສ່ຖັງນອກໄວ້ ໃສ່ຖັງນອກປິດໄວ້. ກໍໜຶ້ງເຂົ້າໜຶ້ງນ້ຳກໍລຸກມາ. ໂອ້ຍ ຊິແລ້ວບໍ່ເດ້ ອັນນີ້ນະ 3 ໂມງລະຫາກະສາບ. ໂອ້ຍ ມັນກໍບໍ່ແລ້ວເນາະ ຕາຍ ກະສາບພ້ອມກັນແລ້ວເນາະ. ແລ້ວແຫຼະ ເພິ່ນຕັ້ງໂຖສ້ວມພີ່ນ້ອງເອີຍ ຕັ້ງໂຖສ້ວມແລ້ວລຽບຮ້ອຍ. ໂຖສ້ວມແບບນີ້ຕັ້ງງ່າຍ ຂອງເຮົາຢູ່ນາລ້າງບໍ່ຢາກລົງ ລ້າງບໍ່ຄັກເທົ່າໂຕນີ້ ມັນຕ້ອງສອງໂອ ສາມໂອ ອັນນີ້ນະໂອດຽວກໍລົງ ອັນນີ້ນະ. ວ່າໃສ່ກໍບໍ່ໄດ້ຮ້ອນວ່າຊັ້ນ ສາບແບບບໍ່ໄດ້ຮ້ອນ. ເຮົາສາບເຮືອນເຮົາກໍບໍ່ໄດ້ຮ້ອນ. ເອົ້າ ຊາຍໂຕມານຳຫຼັງມັນງາມ. ເອົາ ເວົ້າໄປລະ ໂຕສຸດກ່ອນລະຮ້ອນ. ສາບບໍ່ມີຮ້ອນ ເພາະວ່າ ກໍຍາກແດ່ຫັ້ນແຫຼະ ມັນເປັນກ້ອນຂະຫຼອນແຂະແຫຼນ ບໍ່ຮ້ອນກໍໄດ້. ອັນນ່າ ເຮັດໃຫ້ມັນແລ້ວຂ້າງນີ້ ອື່ນອີກທາງໃນ. ບໍ່ມີຄ່າຈ້າງເລີຍ ເຮັດຂີ້ລະລາຍ. ຄືກັນກັບຮັບເໝົາກັບບໍ່ຮັບເໝົາບໍ? ເຮັດລາຍວັນກັບຮັບເໝົາ. ໃສ່ ເນາະ ຢ່າຕີ. ເອົາໜ້ານີ້ກະດັນລະວະ ດັນໂຕນີ້ລະກະດັນໂຕນັ້ນໄປໄວ້ຊະກ່ອນ. ປັກໃໝ່ໃຫ້ມັນງາມ ຈະໄດ້ຢູ່ໄດ້ນັ່ງໄດ້. ຊັ້ນໄດ້ຊິມີໝ່ອງຢູ່ໜ້າບ້ານແລ້ວບໍ່ແນ່ນີ້. ຕົ້ນມາມາແລງລາວວ່າບໍ່ດີແຫຼະ ລາວກໍເຮັດ. ມາອັນນັ້ນເດ້ ມາຖາມເມື່ອວານນີ້ ໂຕໃຫຍ່ນະ 8000. ກໍໃຫ້ລາວມາເຮັດແຕ່ໂຕໃຫຍ່ໄວ້ໃຫ້ກ່ອນ ເປີ ເວົ້າກັບລາວໃໝ່ ມາໃສ່ແຕ່ໂຕໃຫຍ່ນະໃຫ້ນະ ມາໃສ່ແຕ່ໂຕໃຫຍ່ໃຫ້ຂ້ອຍກ່ອນວ່າຊີ້. ຄ່ອຍຫາໄດ້ອີກ ຈັ່ງ ພໍແລ້ວ ໄປເຮັດທາງໜ້າບາດນີ້. ຂອງລາວວ່າຊິມາດຸດໃຫ້ຢູ່ ແຕ່ວ່າເຮົາເຮັດສຳຮອງໄວ້ເພື່ອຊ່າງຊິມາດຸດ. ເອີ ເພື່ອຢ້ານຝົນຕົກຝົນຫຍັງແລ້ວມັນບໍ່ງາມຫັ້ນເດ້. ມັນຫົກ. ຕ້ອງມາເຮັດຢູ່ນີ້ແຫຼະ ກິນນະ ເຮັດແລ້ວ ແລ້ວກໍໃສ່ຖັງນອກໄວ້ ເພາະມັນບໍ່ໄດ້ຍາກ ເອົາເຂົ້າໄວ້ກໍໄດ້ ໃສ່ຖັງນອກແລ້ວເຂົ້າໃນໄວ້ ໄມ່ໄດ້ມີອະໄລເສຍຫາຍ ພຽງແຕ່ວ່າເຮົາບໍ່ໄດ້ນອນຊື່ໆ. ຄາວດຽວກໍລຸກມາໜຶ້ງເຂົ້າອີກ ຂອງເຮັດກໍເຮັດຍາມມື້ແລງ ເຮັດກິນກໍໄດ້ ເພື່ອຊິແລ້ວ.